ສະບາຍດີ ເປັນໃດພີ່ນ້ອງ ພີ່ນ້ອງເຮົາສະບາຍດີບໍ່? ພີ່ນ້ອງເຮົາຢູ່ທີ່ນີ້ ແລ້ວກໍຢູ່ທີ່ທາງບ້ານ ຢູ່ທີ່ແຫ່ງທີ່ທາງໄກເນາະ ບໍ່ວ່າຈະເປັນພີ່ນ້ອງເຮົາທີ່ຢູ່ທາງແຜ່ນດິນລາວ ຢູ່ເມືອງລາວຂອງເຮົາ ປະເທດລາວຂອງພວກເຮົາ ຫຼືວ່າຢູ່ໃນທົ່ວທຸກແຫ່ງຂອງມຸມໂລກນີ້ ຈະເປັນປະເທດໃດກໍດີເນາະ ເຮົາຂອບຄຸນພະເຈົ້າທີ່ພວກເຮົາໄດ້ພົບກັນອີກ. ພີ່ນ້ອງທີ່ຮັກ ພວກເຮົາຄຣິສຕຽນ ພວກເຮົາຮູ້ວ່າພະເຈົ້າ ພວກເຮົາມີພະເຈົ້າທີ່ມີຄວາມຮັກອັນຍິ່ງໃຫຍ່. ພະອົງຊົງເປັນພະເຈົ້າອົງຍິ່ງໃຫຍ່. ພະອົງຊົງເປັນພະເຈົ້າຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກ ແລະ ພະອົງຊົງຮັກມະນຸດທຸກຄົນຢູ່ໃນໂລກນີ້. ພີ່ນ້ອງ ເມື່ອເວົ້າເຖິງວ່າພະອົງຊົງຮັກມະນຸດຂອງເຮົາທຸກຄົນຢູ່ໃນໂລກນີ້ ບໍ່ໄດ້ໝາຍຄວາມວ່າຮັກແຕ່ຄຣິສຕຽນເທົ່ານັ້ນ, ແຕ່ພະອົງຊົງຮັກຄົນທີ່ບໍ່ເປັນຄຣິສຕຽນດ້ວຍ. ແຕ່ວ່າຢູ່ໃນຄວາມແຕກຕ່າງໃນບ່ອນນີ້ຄືແນວໃດ? ລະຫວ່າງຄົນທີ່ບໍ່ເປັນຄຣິສຕຽນ ແລະ ຄົນທີ່ເປັນຄຣິສຕຽນນະ ມັນມີຄວາມແຕກຕ່າງຈັ່ງໃດ? ຄົນທີ່ບໍ່ເປັນຄຣິສຕຽນນັ້ນ ກໍຄົນທີ່ຍັງມີຄວາມໃຝ່ຝັນ ແລະ ຄວາມຕັ້ງໃຈ ແລະ ການເດີນໄປຢູ່ໃນຄວາມປາດຖະໜາຂອງເຈົ້າຂອງເອງ ແລະ ຕ້ອງເອົາຕົວເອງເປັນທີ່ເພິ່ງຂອງຕົນເອງ. ແຕ່ສຳລັບຄົນທີ່ເປັນຄຣິສຕຽນເດ ຄົນທີ່ເປັນຄຣິສຕຽນຄືເປັນບຸກຄົນທີ່ຍອມຮັບວ່າຊີວິດຂອງເຂົາຕ້ອງມີພະເຈົ້າ. ເຂົາບໍ່ສາມາດທີ່ຈະເຮັດທຸກສິ່ງໃຫ້ສຳເລັດ ນອກຈາກຈະມີພະເຈົ້າ ແລະ ຍອມຮັບພະເຈົ້າ ແລະ ກັບໃຈເຂົ້າມາຫາພະເຈົ້າ, ຕ້ອນຮັບເອົາພະເຈົ້າເປັນອົງພະຜູ້ໂຜດໃຫ້ພົ້ນ. ສະນັ້ນເຮົາຈຶ່ງເຫັນວ່າຄວາມແຕກຕ່າງໃນລະຫວ່າງການເດີນໄປຂອງສອງບຸກຄົນນີ້ ເຫັນບໍ່ພີ່ນ້ອງ? ນີ້ຄືຄວາມແຕກຕ່າງກັນເນາະ. ແຕ່ວ່າພະເຈົ້າຮັກບໍ່? ພະເຈົ້າຮັກ ແລະ ພະເຈົ້າກໍລໍຄອຍທ່ານເໝືອນກັນ ທີ່ຍັງບໍ່ທັນໄດ້ຮູ້ຈັກກັບພະອົງນະ. ຢ່າຊັກຊ້າ ພີ່ນ້ອງທີ່ຮັກ. ເຮົາຂໍເຮົາຮ່ວມໃຈກັນອະທິຖານກ່ອນທີ່ເຮົາຈະເປີດພະຄຳເນາະ. ສາທຸການຈົ່ງພະບິດາເຈົ້າ, ຂອບພະຄຸນພະອົງເຈົ້າສຳລັບຊີວິດ ແລະ ລົມຫາຍໃຈ ແລະ ທຸກສິ່ງທີ່ພະອົງໄດ້ຊົງປະທານໃຫ້ ເພື່ອເປັນການເອື້ອອຳນວຍໃນຊີວິດຂອງໝູ່ຂ້ານ້ອຍ ໃຫ້ໄດ້ມີໂອກາດໄດ້ດຳລົງຊີວິດຢູ່ໃນໂລກນີ້. ພະບິດາເຈົ້າຂ້າ, ແຕ່ໃນວັນນີ້, ເວລານີ້, ຊົ່ວໂມງນີ້, ໝູ່ຂ້ານ້ອຍເອງຈະໄດ້ເຂົ້າມາໃນສະຖານທີ່ແຫ່ງນີ້ The New Beginning Laotian Baptist Church ທີ່ເປັນບ່ອນນັດໝາຍຂອງໝູ່ຂ້ານ້ອຍກັບພະອົງ. ພະບິດາເຈົ້າຂ້າ, ໝູ່ຂ້ານ້ອຍຂອບຄຸນພະອົງສຳລັບການເວລາທີ່ພະອົງຊົງໄດ້ປະທານໃຫ້ ແລະ ໃນໂອກາດນີ້ ໝູ່ຂ້ານ້ອຍກໍຈະໄດ້ຍິນໄດ້ຟັງພະວັດຈະນະຂອງພະອົງ ທີ່ພະອົງໄດ້ຊົງໃຫ້ກັບຂ້າໃຊ້ຂອງພະອົງນັ້ນໄດ້ນຳມາເປີດເຜີຍ. ສະນັ້ນ ພະບິດາເຈົ້າຂ້າ, ກ່ອນຈະໄດ້ຍິນໄດ້ຟັງ, ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງ ເພື່ອວ່າການໄດ້ຍິນໄດ້ຟັງຂອງໝູ່ຂ້ານ້ອຍນັ້ນ ຈະເຮັດໃຫ້ໝູ່ຂ້ານ້ອຍໄດ້ເຂົ້າໃຈ ແລະ ນຳໄປໃຊ້ໄດ້ຖືກ. ກໍຂໍໃຫ້ພະອົງໄດ້ຊົງປະທານສະຕິປັນຍາອັນມາຈາກພະອົງເຈົ້ານັ້ນໃຫ້ກັບໝູ່ຂ້ານ້ອຍ, ເພື່ອວ່າໝູ່ຂ້ານ້ອຍຈະນຳໃຊ້ສິ່ງສະຕິປັນຍາອັນນີ້ເຂົ້າໃນການສຶກສາຮ່ຳຮຽນ, ພິນິດພິຈາລະນາ ແລະ ຕຶກຕອງພະຄຳຂອງພະອົງ ແລະ ນຳມາປະກອບໃຊ້ໃນຊີວິດໃຫ້ເກີດຜົນປາກົດເປັນຈິງ. ໂອ້ ພະບິດາເຈົ້າຂ້າ, ສຳລັບໂຕຂອງຂ້ານ້ອຍເອງ, ຜູ້ທີ່ຈະກ່າວໃນເວລານີ້ເຊັ່ນດຽວ, ຂ້ານ້ອຍອ້ອນວອນຕໍ່ພະອົງເຈົ້າ, ຂໍພະອົງຊົງສະຖິດຢູ່ນຳຂ້ານ້ອຍໃນຊົ່ວໂມງນີ້ ແລະ ຂໍພະອົງຊົງໂຜດໃຫ້ສະຕິປັນຍາກັບຂ້ານ້ອຍ ເພື່ອວ່າຂ້ານ້ອຍຈະໄດ້ໃຊ້ສະຕິປັນຍາອັນນີ້ເຂົ້າໃນການເປີດເຜີຍ ແລະ ອະທິບາຍໃຫ້ພີ່ນ້ອງໝູ່ຂ້ານ້ອຍໄດ້ເຂົ້າໃຈຊັດເຈນໃນຖ້ອຍພະຄຳຂອງພະອົງເຈົ້າ ແລະ ກໍຂໍໃຫ້ທຸກຖ້ອຍຄຳທີ່ຂ້ານ້ອຍໄດ້ກ່າວອອກໄປນັ້ນ ໄດ້ຮັບລິດອຳນາດອັນມາຈາກພະອົງເຈົ້າ ເພື່ອເຮັດໃຫ້ຄຳນັ້ນສັກສິດ ແລະ ເກີດຜົນດີໃນຊີວິດຂອງທຸກໆຄົນທີ່ໄດ້ຍິນໄດ້ຟັງ. ສະນັ້ນ ຂ້ານ້ອຍເອງຈຶ່ງອ້ອນວອນ ແລະ ອະທິຖານດ້ວຍຄວາມເຊື່ອ ໂດຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ. ພີ່ນ້ອງທີ່ຮັກ, ພະຄຳທີ່ມາເຖິງພວກເຮົາເວົ້າໃນເວລານີ້ ຂ້ານ້ອຍໃສ່ຊື່ວ່າ ການລໍຖ້າ ເພື່ອວ່າເຮົາຈະເຮັດສິ່ງໃດສິ່ງໜຶ່ງໃຫ້ກັບພະເຈົ້າເນາະ. ການລໍຖ້າເພື່ອເຮັດສິ່ງໜຶ່ງ ເພື່ອເຮັດສິ່ງທີ່ສຳຄັນເນາະ. ພີ່ນ້ອງທີ່ຮັກ, ຫຼາຍຄົນພວກເຮົາເຄີຍໃຊ້ເວລາຢຸດຂອງພວກເຮົາ ໃນເວລາຢຸດໃນອາທິດຕໍ່ໄປນີ້ ຫຼັງຈາກເນາະ ຫຼັງຈາກອາທິດຕໍ່ໄປເນາະ ຫຼັງຈາກອາທິດຕໍ່ໄປ ພວກເຮົາກໍຈະເປັນ ມີເທດສະການຢຸດພັກ ບາງບ່ອນບາງທີ່ທີ່ເຮັດວຽກເຮັດງານ ບາງບ່ອນກໍໄດ້ພັກຫຼາຍ ແຕ່ບາງບ່ອນກໍໄດ້ພັກໜ້ອຍເນາະ. ເຊັ່ນໂຮງຮຽນນີ້ ເຂົາເຈົ້າກໍຕ້ອງໄດ້ພັກເປັນອາທິດເນາະ. ແຕ່ວ່າໃນເວລາຢຸດພັກຂອງພວກເຮົາໃນເຊັ່ນນີ້ ໃຫ້ພວກເຮົາກະກຽມສຳລັບທີ່ພວກເຮົາຈະຕ້ອງເຮັດສິ່ງໃດສິ່ງໜຶ່ງທີ່ຈະໃຫ້ເກີດຜົນຕໍ່ການດຳລົງຊີວິດຂອງພວກເຮົາເນາະ ໃນພະເຈົ້າ. ໃຫ້ເຮົາມາເບິ່ງພະຄຳພີນຳກັນ. ຂໍເຊີນຊວນພີ່ນ້ອງໄດ້ເປີດພະຄຳພີຂອງພີ່ນ້ອງໄປຢູ່ທີ່ກິດຈະການບົດທີ 1 ຂໍ້ທີ 4 ຫາ 8 ໄດ້ເວົ້າດັ່ງນີ້ເນາະ. ໃນເວລາທີ່ພະອົງຊົງຮ່ວມປະຊຸມກັບເຂົາ ຢູ່ກັບເຂົາ, ຈຶ່ງຊົງສັ່ງເຂົາບໍ່ໃຫ້ອອກໄປຈາກກຸງເຢຣູຊາເລັມ, ແຕ່ໃຫ້ຄອຍຮັບຕາມພະສັນຍາຂອງພະບິດາ, ຄືພະອົງໄດ້ຊົງບອກວ່າ, ຕາມທີ່ທ່ານທັງຫຼາຍໄດ້ຍິນຈາກເຮົາແລະນັ້ນແຫຼະ. ເພາະວ່າໂຢຮັນໃຫ້ບັບຕິສມາດ້ວຍນ້ຳກໍແມ່ນ, ແຕ່ຕໍ່ໄປອີກບໍ່ເຫິງທ່ານທັງຫຼາຍຈະໄດ້ຮັບບັບຕິສມາດ້ວຍພະວິນຍານບໍລິສຸດ. ເມື່ອເຂົາໄດ້ປະຊຸມພ້ອມກັນ, ເຂົາຈຶ່ງທູນຖາມພະອົງວ່າ, ຂ້າແດ່ອົງພະຜູ້ເປັນເຈົ້າ, ພະອົງຈະຊົງຕັ້ງລາຊະອານາຈັກຄືນໃໝ່ໃຫ້ແກ່ພວກອິດສະຣາແອນໃນບັດນີ້ຫຼື? ໃນຂໍ້ 7 ພະອົງວ່າ, ໃນຂໍ້ 7 ວ່າ, ພະອົງຊົງຕອບເຂົາວ່າ, ບໍ່ແມ່ນໜ້າທີ່ຂອງພວກທ່ານທີ່ຈະຮູ້ເວລາ ຫຼື ຍາມທີ່ກຳນົດ ເຊິ່ງພະບິດາໄດ້ຊົງຕັ້ງໄວ້ດ້ວຍສິດຂອງພະອົງເອງ. ແຕ່ທ່ານທັງຫຼາຍຈະໄດ້ຮັບພະລາຊະທານລິດເດດ ເມື່ອພະວິນຍານບໍລິສຸດຈະສະເດັດມາເຖິງພວກທ່ານ, ແລະ ພວກທ່ານຈະເປັນພະຍານຝ່າຍເຮົາໃນກຸງເຢຣູຊາເລັມ, ຕະຫຼອດທົ່ວແຂວງຢູດາຍກັບແຂວງສະມາເຣຍ, ຈົນເຖິງທີ່ສຸດປາຍແຜ່ນດິນໂລກ. ພີ່ນ້ອງທວນຄືນໜ້ອຍໜຶ່ງ ໃນກ່ອນທີ່ຈະເວົ້າໃນພະຄຳຕອນນີ້. ໃນເຫດການທີ່ພະເຢຊູຄຣິດຖືກຄຶງຕາຍຢູ່ເທິງໄມ້ກາງເຂນ, ເປັນເຫດການທີ່ສ້າງຄວາມສັ່ນສະເທືອນຈິດໃຈຢ່າງໃຫຍ່ຫຼວງໃຫ້ກັບເຫຼົ່າອັກຄະສາວົກຂອງພະອົງ ແລະ ຜູ້ທີ່ຕິດຕາມພະອົງໄປ. ເພາະວ່າການສິດສອນທີ່ມີລິດເດດ, ທີ່ມີລິດອຳນາດ ແລະ ບໍ່ມີໃຜເຄີຍໄດ້ຍິນມາກ່ອນນັ້ນ ຂອງພະອົງນັ້ນ, ການອັດສະຈັນຂອງພະອົງໄດ້ດຶງດູດຄວາມສົນໃຈຕໍ່ຝູງຊົນຢ່າງຄັບຄາໜາແໜ້ນ, ເຮັດໃຫ້ມີຂ່າວລືເຖິງເລື່ອງພະອົງໃນການສິດສອນ ແລະ ໃນການປິ່ນປົວ ແລະ ໃນການອັດສະຈັນຕ່າງໆ ຊ່າລືວ່າພະອົງນັ້ນຄືພະເມສຍາທີ່ໄດ້ຖືກທຳນວາຍໄວ້. ແຕ່ວ່າເມື່ອພະເຢຊູຄຣິດຖືກຄຶງຕາຍນັ້ນ, ຄວາມຫວັງທັງໝົດນັ້ນມັນເປັນແນວໃດ? ຄວາມຫວັງທັງໝົດນັ້ນ ມັນເບິ່ງຄືວ່າມັນໄດ້ສິ້ນສຸດລົງໃນຕອນບ່າຍມື້ທີ່ພະເຢຊູຄຣິດຖືກຄຶງ. ເມື່ອພະເຢຊູຖືກຕອກຕຶງເທິງໄມ້ກາງແຂນ, ພວກສາວົກຂອງພະເຢຊູຄຣິດເປັນແນວໃດ? ເຂົາເກີດຄວາມສິ້ນຫວັງ, ເກີດການສັ່ນສະເທືອນໃນຈິດໃຈຂອງເຂົາ. ເຫດການຕາຍຂອງພະເຢຊູຄຣິດ ມັນເຮັດໃຫ້ເຫຼົ່າອັກຄະສາວົກແຕກກະຈັດກະຈາຍ ແລະ ຄິດວ່າມັນສິ້ນສຸດ ແລະ ຈົບລົງເທົ່ານີ້ບໍ? ເລື່ອງລາວຂອງພະເຢຊູຄຣິດຈະຈົບລົງເທົ່ານີ້ບໍ? ທີ່ພະອົງໄດ້ປະກາດມານັ້ນ. ພີ່ນ້ອງທີ່ຮັກ, ແຕ່ວ່າມັນບໍ່ເປັນແນວນັ້ນ, ມັນບໍ່ເປັນແນວນັ້ນ. ການຕາຍຂອງພະເຢຊູ, ການຖືກຄຶງທີ່ເຂົາເອົາພະເຢຊູຄຣິດໄປຄຶງເທິງໄມ້ກາງແຂນນັ້ນ, ມັນບໍ່ໄດ້ມີຜົນກະທົບໃດໆຕໍ່ການຟື້ນຄືນຊີບຂອງພະເຢຊູຄຣິດ. ພະເຢຊູຄຣິດໄດ້ຟື້ນຄືນພະຊົນມາ ແລະ ໄດ້ສະເດັດມາຢູ່ໃນຫ້ອງກັບພວກເຂົາ, ຢູ່ກັບພວກເຂົາ, ຮັບປະທານອາຫານຮ່ວມກັບພວກເຂົາ ແລະ ໃຫ້ການສິດສອນກັບພວກເຂົາ, ແລ້ວກໍໂຊບາດແຜຈາກການທີ່ຖືກຕອກຄຶງເທິງໄມ້ກາງແຂນຂອງພະອົງ. ຈາກປະສົບການທີ່ໜ້າຕົກໃຈ ແລະ ໜ້າຢ້ານ ຄືການຟື້ນຄືນມາຈາກຕາຍຂອງພະອົງນັ້ນ. ກັບການສະເດັດຂຶ້ນສະຫວັນຂອງພະອົງ. ພະເຢຊູຄຣິດເຮັດຫຍັງໃນເວລານັ້ນ? ພະເຢຊູຄຣິດໄດ້ສັ່ງສອນສານຸສິດຂອງພະອົງ, ສາວົກຂອງພະອົງ ກ່ຽວກັບການທີ່ເມື່ອພະອົງໄດ້ຟື້ນຄືນຂຶ້ນມາແລ້ວ, ພະອົງໄດ້ສອນເຂົາ ໃຫ້ເຂົາຈັດລຳດັບການດຳເນີນຊີວິດທີ່ເປັນເລື່ອງທີ່ສຳຄັນຂອງພວກເຂົາ ວ່າພວກເຂົາຈະເອົາໃດກ່ອນ ແລະ ຈະເອົາອັນໃດເປັນອັນທີ່ມານຳຫຼັງ. ເຮົາເຫັນໃນພະຄຳພີແມ່ນບໍ່? ເມື່ອກີ້ນີ້ ພະເຢຊູຄຣິດບອກໃຫ້ເຂົາໄປລໍຖ້າ, ບໍ່ແມ່ນລໍຖ້າ, ລໍຊື່ໆ. ດັ່ງນັ້ນ ສິ່ງອັນໃດທີ່ເປັນສິ່ງແລກທີ່ພະເຢຊູສັ່ງພວກເຂົາ ໃຫ້ພວກເຂົາເຮັດນັ້ນແມ່ນຫຍັງ ພີ່ນ້ອງ? ພີ່ນ້ອງທີ່ຮັກ, ໃນວິຊັນຂອງພວກເຮົາ, ໃນຄວາມຄິດຂອງພວກເຮົາ, ໃນຄວາມຄາດຄະເນຂອງພວກເຮົາ, ໃນຄວາມເຂົ້າໃຈຂອງພວກເຮົາ, ພວກເຮົາອາດຄິດວ່າ ພະບຸດຂອງພະເຈົ້າ, ເມື່ອພະບຸດຂອງພະເຈົ້າຟື້ນຄືນພະຊົນແລ້ວ, ພະອົງມີພະລັງອຳນາດ, ພະອົງຈະມີພະລັງອຳນາດ ແລະ ບອກເຂົາວ່າ ຈະບອກກັບເຂົາໂລດນະວ່າ ຈົ່ງອອກໄປໃນນາມຂອງເຮົາ. ແຕ່ແທນທີ່ຈະເປັນແບບນັ້ນ, ພະອົງບອກໃຫ້ເຂົາລໍ. ລໍເພື່ອຫຍັງພີ່ນ້ອງ? ລໍເພື່ອວ່າຈັດຕຽມ ແລະ ກຽມພ້ອມ ແລະ ກຽມພ້ອມທີ່ຈະເຮັດວຽກງານຂອງພະເຈົ້າ. ຢູ່ໃນກຸງເຢຣູຊາແລັມ ແລະ ລໍ ບອກເຂົາແນວໃດ? ໃຫ້ເຂົາຢູ່ໃນກຸງເຢຣູຊາແລັມ ແລະ ລໍຖ້າສິ່ງທີ່ເຂົາຈະໄດ້ຮັບ. ຢູ່ໃນບ່ອນນີ້ ພະເຢຊູຄຣິດໄດ້ບອກກັບເຫຼົ່າສາວົກຂອງພະອົງນັ້ນ ເຖິງສາມສິ່ງໃນການລໍຄອຍຂອງພວກເຂົາທີ່ເຂົາຈະເຮັດ, ທີ່ເຂົາລໍຖ້າ. ອັນທີໜຶ່ງຄືອັນໃດ? ຄຳສັນຍາຂອງພະບິດາ. ຄຳສັນຍາຂອງພະບິດານີ້ ມັນເປັນຄຳສັນຍາທີ່ສຳຄັນ, ເປັນຄຳພະຍາກອນທີ່ງົດງາມ, ທີ່ນຳມາສູ່ຄວາມຄາດຫວັງທີ່ຈະມີສ່ວນຮ່ວມກັບພະເຈົ້າ. ໜັງສືໂຢເອນບົດທີ 2 ຂໍ້ທີ 28 ເວົ້າວ່າ, ຫຼັງຈາກນັ້ນເຮົາຈະໃຫ້ຄົນທັງປວງໄດ້ຮັບວິນຍານຂອງເຮົາ, ວິນຍານຂອງເຮົາ. ແລະ ຢູ່ໃນເອເຊກຽນໄດ້ເວົ້າໃນນີ້ ບົດທີ 36 ຂໍ້ທີ 36 ກັບ 27 ໄດ້ເວົ້າຢ່າງນີ້, ຈະໃຫ້ຈິດວິນຍານໃໝ່ແກ່ເຈົ້າ, ຈະເອົາໃຈແຂງເໝືອນຫີນຂອງເຈົ້າອອກໄປ ແລະ ເອົາໃຈຄົນໃໝ່ໃສ່ໃຫ້ເຈົ້າ. ພີ່ນ້ອງ, ຢູ່ໃນພະຄຳຕອນນີ້ບອກກັບພວກເຮົາວ່າ ຄົນໃໝ່ໃສ່ໃຫ້ເຈົ້າ ໝາຍຄວາມວ່າອັນໃດ? ພີ່ນ້ອງເຫັນບໍ່? ຄົນໃໝ່ຂອງພະເຈົ້າ ໃນເວລາທີ່ພະເຈົ້າເລີ່ມສ້າງຂອງພວກເຮົາ ເປັນຄົນໃໝ່ທີ່ເປັນອໍຣິຈິນໍຂອງພະເຈົ້າເລີ່ມສ້າງ ຄືອາດາມ ແລະ ເອວາ. ອາດາມນະ ພະເຈົ້າຊິເອົາໃຈຂອງອາດາມນັ້ນເຂົ້າໃສ່ກັບເຮົາ. ຄືໃນເວລາທີ່ເຮົາເບິ່ງ, ເມື່ອເຮົາເບິ່ງອາດາມໃນເວລາ ອາດາມເປັນແນວໃດ? ຫຼັງຈາກທີ່ ກ່ອນທີ່ລາວຈະຕົກໄປໃນຄວາມບາບ, ອາດາມສັດຊື່ຕໍ່ພະເຈົ້າ, ເຊື່ອຟັງພະເຈົ້າ, ເຮັດທຸກສິ່ງຢ່າງຕາມຄຳທີ່ຂອງພະເຈົ້າບອກ. ແຕ່ຜ່ານການຖືກອັນນັ້ນຕົກເຂົ້າໄປໃນຄວາມບາບແລ້ວ, ອາດາມເປັນຫຍັງ? ເປັນຄົນຄືພວກເຮົາໃນປັດຈຸບັນນີ້. ສະນັ້ນ ຢູ່ໃນພະຄຳຕອນນີ້ເພິ່ນບອກວ່າ ຈະເອົາໃຈແຂງເມື່ອຖ້າເຮົາຮັບເອົາພະວິນຍານຂອງພະເຈົ້າ, ຄືເຮົາລໍຄອຍຖ້າພະວິນຍານຂອງພະເຈົ້າ ເຂົ້າສູ່ໃນຊີວິດຂອງພວກເຮົາແລ້ວ ເຮົາໄດ້ຮັບເອົາໃຈຄົນໃໝ່ ຄືຄົນທີ່ເປັນອໍຣິຈິນໍຂອງພະເຈົ້ານັ້ນ. ຢູ່ໃນພາກພັນທະສັນຍາໃໝ່ກໍບອກວ່າ ເມື່ອພວກເຮົາຕັດສິນໃຈຕ້ອນຮັບພະເຢຊູຄຣິດນັ້ນ ພວກເຮົາໄດ້ກາຍເປັນບຸກຄົນທີ່ຊົງສ້າງຂຶ້ນໃໝ່ພາຍໃຕ້ການຊົງສ້າງຂອງພະເຢຊູຄຣິດເຈົ້າ ເຫັນບໍ່? ອ່ານຕໍ່ ອ່ານໃໝ່ອີກບາດໜຶ່ງເນາະ ຈະໃຫ້ຈິດວິນຍານໃໝ່ແກ່ເຈົ້າ ແລະ ເອົາໃຈແຂງກະດ້າງເໝືອນຫີນຂອງເຈົ້າອອກໄປ ແລະ ເອົາໃຈຄົນໃໝ່ໃສ່ໃຫ້ໃໝ່ ເອົາຈິດວິນຍານຂອງເຮົາໃສ່ໃຫ້ເຈົ້າ ເຮັດໃຫ້ເຈົ້າປະພຶດຕາມພະທຳ ແລະ ຂໍ້ຄຳສັ່ງທັງປວງທີ່ເຮົາໄດ້ບອກ. ພີ່ນ້ອງ ໜ້າຄິດໃນພະຄຳຕອນນີ້ ຖ້າເຮົາເປັນຄົນທີ່ໄດ້ຮັບໃຈໃໝ່ ທີ່ພະເຈົ້າໃສ່ໃຫ້ໃໝ່, ເຮົາໄດ້ຮັບພະວິນຍານບໍລິສຸດຂອງພະເຈົ້າ, ເຮົາຈະເປັນຄົນແບບໃດ? ເຮົາຈະເປັນຄົນທີ່ປະພຶດປະຕິບັດຕາມຖ້ອຍພະຄຳຂອງພະເຈົ້າ ທີ່ພະເຈົ້າໄດ້ຊົງບອກ. ນີ້ຄືສິ່ງແລກ ຄືຄຳສັນຍາຂອງພະເຈົ້າ. ແລະ ອັນທີສອງ, ສິ່ງທີສອງທີ່ພະເຈົ້າບອກ, ສິ່ງທີ່ເຈົ້າໄດ້ຍິນກ່ຽວກັບເຮົາເວົ້າ, ສິ່ງທີ່ພະເຢຊູກຳລັງກະຕຸ້ນຄວາມຄິດຂອງອັກຄະສາວົກໃນເວລານັ້ນ ໃຫ້ເຂົາຫວນຄືນເຖິງ, ໃຫ້ເຂົາຈົດຈຳເຖິງຄຳສອນຂອງພະເຢຊູຄຣິດ ທີ່ພະອົງສອນ, ທີ່ພະອົງບອກເຂົາ ກ່ອນທີ່ພະອົງຈະຈາກໄປ, ຈະໄປເຖິງທີ່ໄມ້ກາງເຂນນັ້ນ. ພະອົງບອກ, ພະອົງເວົ້າເຖິງໃຜ? ພະອົງບອກເຖິງວ່າເມື່ອພະອົງຈາກໄປແລ້ວ, ພະອົງຈະໃຫ້ພະຜູ້ຊ່ວຍ, ຈະຂໍພະຜູ້ຊ່ວຍຜູ້ໜຶ່ງຈາກພະບິດາໃຫ້ມາຢູ່ກັບພວກເຈົ້າ. ໃຫ້ມາຢູ່ກັບພວກເຈົ້າ ຄືໃຜ? ຄືພະວິນຍານບໍລິສຸດຂອງພະອົງເອງ, ຜູ້ທີ່ພະອົງຈະປະທານໃຫ້ແກ່ເຂົາ ແລະ ພວກເຮົາໃນເວລານີ້. ພີ່ນ້ອງມີພະວິນຍານບໍລິສຸດຂອງພະເຈົ້າແລ້ວບໍ່? ເຮົາສຳຫຼວດໄດ້ງ່າຍໆເນາະ. ແລະ ອັນທີສາມ, ພະເຢຊູຄຣິດໄດ້ປຽບທຽບໃຫ້ເຂົາເບິ່ງເຖິງການຮັບບັບຕິສມາໃນນ້ຳຂອງໂຢຮັນບັບຕິສໂຕ ກັບສິ່ງທີ່ພະອົງຈະໃຫ້ ຄືການຮັບບັບຕິສມາໂດຍພະວິນຍານບໍລິສຸດນັ້ນ. ພີ່ນ້ອງທີ່ຮັກ, ໂຢຮັນບັບຕິສໂຕໃຫ້ຮັບບັບຕິສມາໃນນ້ຳແກ່ຜູ້ເຊື່ອທີ່ກັບໃຈເຊື່ອ, ທີ່ຫັນຫຼັງໃຫ້ກັບຄວາມບາບທີ່ເຄີຍກະທຳມາກ່ອນນັ້ນ. ເມື່ອຮູ້ຂ່າວວ່າພະເຈົ້າ, ພະເຢຊູຄຣິດຈະເຂົ້າມາເພື່ອເປັນຜູ້ໂຜດໃຫ້ຄົນ, ເປັນພະເມສຍາ, ເປັນຜູ້ຊ່ວຍ ແລະ ເຂົາຈະໄປກັບພະອົງໄດ້ ກໍຍ້ອນເຂົາຈະຕ້ອງມີການກັບໃຈ ແລະ ສະແດງເຖິງການກັບໃຈຂອງເຂົານັ້ນ, ໃນການກັບໃຈຖິ້ມໃຈເກົ່າໃຈໃໝ່ຂອງເຂົານັ້ນ ຈະຕ້ອງໄດ້ຮັບບັບຕິສມາດ້ວຍນ້ຳ. ດັ່ງນັ້ນ ເຂົາຈຶ່ງຮັບບັບຕິສມາດ້ວຍນ້ຳ. ແຕ່ໃນເວລານີ້ ພະເຈົ້າ, ພະເຢຊູຄຣິດເອງ ໄດ້ຂໍໃຫ້ພະວິນຍານບໍລິສຸດຈາກພະບິດາໃຫ້ກັບພວກເຮົາ. ພະອົງຊິໃຫ້ເຮົາຮັບບັບຕິສມາ, ໃຫ້ພວກເຮົາໄດ້ຮັບບັບຕິສມາໂດຍພະວິນຍານບໍລິສຸດຂອງພະເຈົ້າ. ດັ່ງນັ້ນ ພວກເຮົາໄດ້ຮັບ, ຫຼັງຈາກທີ່ເຮົາຮັບບັບຕິສມາຂຶ້ນມາຈາກໜ້ານ້ຳ, ເຮົາຂຶ້ນມາຈາກໜ້ານ້ຳແລ້ວ, ເຮົາໄດ້ຮັບພະວິນຍານບໍລິສຸດ, ບັບຕິສມາຈາກພະເຈົ້າທີ່ເຮົາເບິ່ງບໍ່ເຫັນ, ຄືພະວິນຍານບໍລິສຸດເຂົ້າມາໃນພວກເຮົາ. ໝາຍຄວາມວ່າຈັ່ງໃດ ການຮັບບັບຕິສມາໂດຍພະວິນຍານບໍລິສຸດ? ກໍຄືໝາຍຄວາມວ່າ ໂຕເຮົາເອງ, ພວກເຮົາເອງ ໄດ້ຮັບສິດທິອຳນາດສູງສຸດຈາກພະເຈົ້າ. ແຕ່ໜ້າເສຍດາຍເນາະ, ແຕ່ໜ້າເສຍດາຍ ຄຣິສຕຽນຂອງພວກເຮົາບໍ່ໄດ້ໃຊ້ສິດທິອຳນາດສູງສຸດຂອງພະເຈົ້າເຮັດໃນສິ່ງທີ່ຖືກຕ້ອງ, ໃຫ້ກຽດພະເຈົ້າ. ຄຣິສຕຽນຂອງເຮົາໃຊ້ສິດອຳນາດຂອງພວກເຮົາໃນສິ່ງທີ່ພວກເຮົາຕ້ອງການຈະໄດ້ຮັບ ຫຼາຍກວ່າສິດທິອຳນາດທີ່ພະເຈົ້າຈະຕ້ອງໃຫ້ເຮົາໄປເຮັດ. ເຫັນບໍ່? ເຮົາໄດ້ຮັບອຳນາດສູງສຸດຈາກພະເຈົ້າເລີຍພີ່ນ້ອງ. ໃນລູກາບົດທີ 24 ຂໍ້ 24 ລູກາບົດທີ 24 ຂໍ້ທີ 49 ຂໍໂທດເດີ ຂໍ້ທີ 49 ແລະເບິ່ງແນ່ ອັນທີ່ພະບິດາໄດ້ຊົງສັນຍາໄວ້ນັ້ນ ເຮົາກໍໃຊ້ມາເຖິງທ່ານທັງຫຼາຍ, ແຕ່ຝ່າຍພວກທ່ານຈົ່ງຄອຍຢູ່ໃນກຸງຈົນກວ່າພວກທ່ານຈະໄດ້ປະກອບດ້ວຍລິດເດດທີ່ມາຈາກເບື້ອງເທິງ. ພີ່ນ້ອງທີ່ຮັກ, ເຖິງແມ່ນວ່າຄຳສັນຍາທີ່ໜ້າຕື່ນເຕັ້ນນີ້ມາຈາກພະເຢຊູຄຣິດ, ແຕ່ພວກສາວົກໃນເວລານັ້ນ ເຂົາຍັງມີນິມິດໝາຍທີ່ເຂົາຄິດເລື່ອງກ່ຽວກັບພະເຢຊູຄຣິດ ໃນເວລາພະເຢຊູຄຣິດຢູ່ ໃນເວລາພະເຢຊູຄຣິດຄືນຂຶ້ນມາຈາກອຸໂມງນັ້ນ. ເຂົາເຫັນພະເຢຊູຄຣິດຟື້ນຄືນມານັ້ນ ເຂົາຄິດແນວໃດ? ເຂົາຄິດກ່ຽວກັບລາຊະອານາຈັກຂອງໂລກນີ້, ບໍ່ແມ່ນລາຊະອານາຈັກຂອງພະເຈົ້າ. ນິມິດໝາຍທີ່ເຂົາຄວນຈະເຫັນຢູ່ໃນອຸໂມງນັ້ນ ຕ້ອງແມ່ນນິມິດໝາຍກ່ຽວກັບລາຊະອານາຈັກຂອງພະເຈົ້າ ຈຶ່ງຈະຖືກ. ສະນັ້ນ ໃນລະຫວ່າງໄລຍະເວລາ 40 ວັນນີ້ ເມື່ອພະອົງໄດ້ທົນທຸກທໍລະມານແລ້ວ ແລະ ໄດ້ຊົງສະແດງພະອົງເອງແກ່ເຂົາດ້ວຍຫຼັກຖານພິສູດວ່າພະອົງຊົງພະຊົນຢູ່ ແລະ ໄດ້ສົນທະນາກັບເຂົາເລື່ອງລາຊະອານາຈັກຂອງ ອານາຈັກສະຫວັນຂອງພະເຈົ້າ, ແຕ່ເຂົາຍັງບໍ່ສາມາດຄິດວ່າມັນໃຫຍ່ກວ່າລາຊະອານາຈັກຂອງຊາວຢິວ. ເຂົາຈຶ່ງຖາມພະເຢຊູຄຣິດວ່າ ພະອົງເຈົ້າຂ້າ, ພະອົງຈະຟື້ນຟູອານາຈັກຂອງອິດສະຣາແອນໃນເວລານີ້ບໍ? ພີ່ນ້ອງ, ເຮົາຢູ່ໃນອົງພະເຢຊູຄຣິດ, ຫຼາຍຄັ້ງເຮົາສົນໃຈແຕ່ເລື່ອງ, ບໍ່ໄດ້ສົນໃຈເລື່ອງຂອງຝ່າຍສະຫວັນ. ຫຼາຍຄັ້ງເຮົາສົນໃຈໃນຝ່າຍເນື້ອໜັງຫຼາຍກວ່າ, ຝ່າຍໂລກນີ້ຫຼາຍກວ່າ. ແຕ່ເຮົາຂອບຄຸນພະເຈົ້າທີ່ພະເຈົ້າຮັກເຮົາ. ໃນເວລານີ້ເຮົາເຫັນພະເຢຊູຄຣິດບໍ່ໄດ້ສົນໃຈໃນຄຳຖາມຂອງພວກເຂົາ ຫຼື ຈະແກ້ໄຂຄວາມເຂົ້າໃຈ, ຄວາມຄິດຄວາມເຂົ້າໃຈກ່ຽວກັບອານາຈັກແຜ່ນດິນຢູ່ໃນໂລກນີ້, ກ່ຽວກັບຂອງຢູ່ໃນໂລກນີ້. ແຕ່ແທນທີ່ຈະເປັນຢ່າງນັ້ນ, ແທນທີ່ພະເຢຊູຄຣິດຈະຕຳໜິຕິຕຽນເຂົາ, ພະອົງໄດ້ກ່າວເຖິງເວລາ ແລະ ຄວາມປາດຖະໜາທີ່ພວກເຂົາຄວນຄິດເຖິງເລື່ອງນັ້ນ. ພະອົງເອີ່ຍກັບເຂົາຄື ພະອົງໄດ້ເອີ້ນພວກເຂົາໃຫ້ກັບຄືນມາຫາ ໃນຈຸດປະສົງທີ່ພະອົງໄດ້ຈະເຮັດ, ຢາກຈະເຮັດ, ຢາກຈະໃຫ້ເຂົາເຮັດນັ້ນຢ່າງຮີບດ່ວນ. ແຕ່ທ່ານທັງຫຼາຍຈະໄດ້ຮັບພະລາຊະທານລິດເດດ ເມື່ອພະວິນຍານບໍລິສຸດຈະສະເດັດມາເຖິງທ່ານ. ພີ່ນ້ອງທີ່ຮັກ, ສິ່ງທີ່ສາວົກບໍ່ສາມາດເຂົ້າໃຈໃນຈຸດນີ້ ແມ່ນວ່າພວກເຂົາຈະຕ້ອງການພະລັງຂອງພະວິນຍານບໍລິສຸດທີ່ສະຖິດຢູ່ ສຳລັບທີ່ວ່າເຂົາຈະຕ້ອງໄປເປັນພະຍານໃຫ້ກັບພະເຈົ້ານັ້ນ ເພື່ອການເກີດຜົນນັ້ນກໍຈິງ. ພະເຢຊູຄຣິດໄດ້ດຶງເຂົາກັບຄືນມາໃຫ້ເຂົາເຫັນສິ່ງເຫຼົ່ານີ້, ໃຫ້ເຂົາສົນໃຈໃນສິ່ງເຫຼົ່ານີ້ ເພື່ອວ່າເຂົາຈະຕ້ອງມີໜ້າທີ່ທຳດັ່ງນັ້ນ ໃຫ້ປະສົບຜົນສຳເລັດ. ດັ່ງນັ້ນ ໃນເວລານີ້ ເພື່ອໃຫ້ຜົນສຳເລັດ ພວກເຂົາຈະຕ້ອງລໍຖ້າ. ລໍຖ້າ. ພີ່ນ້ອງເຄີຍສົງໄສບໍ່ວ່າ ເປັນຫຍັງພະເຢຊູຄຣິດຈຶ່ງບອກໃຫ້ພວກເຂົາລໍຖ້າ? ຫຼືວ່າພວກເຮົາກໍເຊັ່ນດຽວກັນ, ເປັນຫຍັງພະເຈົ້າຈຶ່ງໃຫ້ພວກເຮົາລໍຢູ່ເລື້ອຍໆ? ເມື່ອເຮົາອະທິຖານທູນຂໍສິ່ງໃດສິ່ງໜຶ່ງ ຫຼືເຮົາຢາກເຮັດສິ່ງໃດສິ່ງໜຶ່ງ, ເຮົາອະທິຖານທູນຂໍຈາກພະເຈົ້າແລ້ວ, ເວົ້າລົມກັບພະເຈົ້າແລ້ວ, ເປັນຫຍັງພະເຈົ້າຈຶ່ງໃຫ້ເຮົາໄດ້ລໍຄອຍ? ພີ່ນ້ອງທີ່ຮັກ, ກໍເພາະວ່າພວກເຮົາຕ້ອງການຄຳເຕືອນຂອງພະເຢຊູຄຣິດ ທີ່ພະອົງຊົງກ່າວວ່າ ເພາະຖ້າແຍກຈາກເຮົາແລ້ວ ພວກທ່ານບໍ່ອາດເຮັດສິ່ງໃດໄດ້. ເຫັນບໍ່? ພວກເຮົາບໍ່ສາມາດຈະເຮັດສິ່ງໃດໄດ້ນອກຈາກພະເຈົ້າ. ສະນັ້ນ ເມື່ອຂ້ານ້ອຍເວົ້າເຖິງຄຣິສຕຽນ ຈຶ່ງບອກວ່າ ຄຣິສຕຽນຍອມຮັບວ່າເຮົາຕ້ອງການພະເຈົ້າກ່ອນອື່ນໝົດໃນຊີວິດຂອງພວກເຮົາເນາະ. ບໍ່ແມ່ນດ້ວຍຄວາມເຂັ້ມແຂງ ຫຼື ດ້ວຍກຳລັງ, ແຕ່ແມ່ນໂດຍພະວິນຍານບໍລິສຸດຂອງພະເຈົ້າ ທີ່ພວກເຮົາຈະເຮັດໃຫ້ພະລາຊະກິດຂອງພະອົງນັ້ນໄດ້ສຳເລັດ. ເສຄາຣິຍາ ບົດທີ 4 ຂໍ້ 6 ໄດ້ເວົ້າດັ່ງນີ້, ແລ້ວເພິ່ນໄດ້ຕອບ ແລະ ໄດ້ບອກຂ້າພະເຈົ້າວ່າ, ນີ້ເປັນພະທຳຂອງພະຜູ້ເປັນເຈົ້າທີ່ໄດ້ໃຫ້ໄວ້ກັບເຊຣູບາເບນວ່າ, ບໍ່ແມ່ນດ້ວຍກຳລັງ, ບໍ່ແມ່ນດ້ວຍອຳນາດ, ແຕ່ດ້ວຍພະວິນຍານຂອງພະເຈົ້າ, ຜູ້ເປັນພະເຈົ້າແຫ່ງຈັກກະວານ ກ່າວດັ່ງນີ້ລະ. ພີ່ນ້ອງເຫັນບໍ່? ພວກເຮົາທີ່ເຊື່ອໄວ້ວາງໃຈໃນພະເຢຊູຄຣິດ, ພວກເຮົາເຊື່ອວ່າທຸກສິ່ງທຸກຢ່າງມັນບໍ່ແມ່ນການໃຊ້ກຳລັງຂອງເຮົາເອງ, ແມ່ນໃຊ້ພະລະກຳລັງ ແລະ ອຳນາດຂອງພະວິນຍານບໍລິສຸດ. ການລໍຖ້າເຮັດໃຫ້ຊີວິດຂອງພວກເຮົາຖືກກຳນົດຢູ່ໃນເວລາຂອງພະເຈົ້າ, ໃນການລໍຖ້າຂອງພວກເຮົາ. ພະອົງຮູ້ດີທີ່ສຸດ ແລະ ພະອົງຮູ້ວ່າພະອົງຈະໃຫ້ສິ່ງໃດກັບເຮົາ ໃນຄວາມຕ້ອງການຂອງພວກເຮົາຕາມທີ່ເໝາະສົມ. ການລໍຖ້າເຮັດໃຫ້ພວກເຮົາເຮັດຫຍັງ? ພວກເຮົາ, ການລໍຖ້ານັ້ນເປັນສິ່ງໜຶ່ງທີ່ດີ, ຄືໃຫ້ພວກເຮົາຊອກຫາຊ່ອງວ່າງ ບ່ອນທີ່ເປັນຈຸດສຸມຂອງພວກເຮົາກ່ຽວກັບພະເຈົ້າ. ເພື່ອເຮັດຫຍັງ? ເພື່ອພັດທະນາຄວາມສຳພັນຂອງພວກເຮົາກັບພະເຈົ້າ. ບໍ່ແມ່ນເຮົາເປັນຄຣິສຕຽນລ້າໆ, ບໍ່ແມ່ນເຮົາມາໂບດເພື່ອນະມັດສະການ, ຟັງພະຄຳຂອງພະເຈົ້າ ທີ່ພະເຈົ້າໄດ້ກ່າວ, ທີ່ຜູ້ເປີດເຜີຍໄດ້ນຳມາເປີດເຜີຍໃຫ້ພວກເຮົາ. ແຕ່ເຮົາມາເພື່ອຟັງຈັບເອົາປະເດັນທີ່ພະເຈົ້າໄດ້ເປີດເຜີຍກັບເຮົາ, ເພື່ອເຮົາຈະນຳເອົາໄປພັດທະນາໃນສາຍພົວພັນຂອງພວກເຮົາກັບພະເຈົ້າ, ພັດທະນາການດຳເນີນຊີວິດຂອງພວກເຮົາທີ່ເດີນໄປກັບພະເຈົ້າ. ກິດຈະການບົດທີ 1 ຂໍ້ທີ 12 ຫາ 14 ໄດ້ເວົ້າດັ່ງນີ້. ແລ້ວພວກອັກຄະສາວົກໄດ້ລົງມາຈາກພູທີ່ມີຊື່ວ່າເອລາໂຍນ ກັບຄືນໄປກຸງເຢຣູຊາແລັມ ເຊິ່ງຢູ່ໄກຈາກກັນ ທໍ່ກັນກັບໄລຍະທາງທີ່ກຳນົດໃຫ້ທ່ຽວໃນວັນຊາບາໂຕ. ເມື່ອເຂົ້າກຸງແລ້ວ, ເຂົາເຫຼົ່ານັ້ນຈຶ່ງຂຶ້ນເມືອຍັງຫ້ອງຊັ້ນເທິງທີ່ເຄີຍພັກຢູ່ນັ້ນ ມີເປໂຕ, ໂຢຮັນ, ຢາໂກໂບກັບອັນເດຍ, ຟີລິບກັບໂທມາ, ບາຣະໂທໂລມາຍກັບມັດທາຍ, ຢາໂກໂບລູກຂອງອາລາຟານ, ຊີໂມນພັກຊາດນິຍົມ ແລະ ຢູດາລູກຂອງຢາໂກໂບ. ເຂົາເຫຼົ່ານັ້ນໄດ້ຮ່ວມໃຈກັນໄຫວ້ວອນດ້ວຍຄວາມໝັ້ນໃຈ ພ້ອມກັນກັບພວກຜູ້ຍິງ ແລະ ນາງມາຣິຍາ ມານດາຂອງພະເຢຊູຄຣິດ, ທັງພວກນ້ອງຊາຍຂອງພະອົງ. ການລໍຄອຍໂດຍບໍ່ມີກຳນົດໝາຍ, ໂດຍບໍ່ມີກຳນົດໝາຍ. ເຮົາຈະອ້າງໃສ່ກຳນົດໝາຍຕົວໃດ? ອຳນາດການອ້າງໃສ່ກຳນົດໝາຍຂອງພະເຈົ້າທີ່ຢູ່ໃນ ຍານອະວະກາດ ຫຼືກຳນົດເວລາທີ່ພະເຈົ້າສ້າງຂຶ້ນຢູ່ໃນໂລກນີ້. ເຮົາຕ້ອງເຂົ້າໃຈຢ່າງນີ້ພີ່ນ້ອງ, ພະເຢຊູຄຣິດຢູ່ເໜືອການເວລາຕ່າງໆ, ພະອົງຊົງເປັນນິລັນທອນ. ການສະເດັດຄືນສູ່ສະຫວັນຂອງພະອົງ ແມ່ນເປັນການດຳເນີນງານພາລະກິດໂຕໃໝ່ຂອງພະອົງ ທີ່ເປັນຜົນດີຕໍ່ພວກເຮົາ. ໃນເມື່ອເວລາພະເຢຊູຄຣິດມາດຳເນີນຊີວິດຢູ່ໃນໂລກນີ້, ພະອົງໄດ້ປະກອບກິດຈະການໃຫ້ພວກເຮົາເຫັນ ແລະ ໃຫ້ພວກເຮົາໄດ້ຕາມ ແລະ ພວກເຮົາເຮັດຕາມກິດຈະການທີ່ພະອົງໄດ້ເຮັດ. ແຕ່ເມື່ອເວລານີ້ ພະເຢຊູຄຣິດໄດ້ຟື້ນຄືນພະຊົນ ແລະ ໄດ້ສະເດັດຂຶ້ນໄປສູ່ສະຫວັນ, ພະອົງເຮັດຫຍັງ? ພະອົງກຳລັງຂຶ້ນໄປທຳໜ້າທີ່ອັນໃໝ່, ຄືການຂຶ້ນຄອບຄອງຕຳແໜ່ງເປັນກະສັດ. ນິມິດຂອງດານີເອນໄດ້ບອກລ່ວງໜ້າວ່າ ບຸດຂອງມະນຸດທີ່ມີໄຊນັ້ນຈະມາກັບເມກຂອງສະຫວັນ. ບັນຫາບັນລັງຂອງພະເຈົ້າ, ບ່ອນທີ່ພະອົງໄດ້ຮັບການປົກຄອງ ແລະ ກຽດສັກສີເໜືອອານາຈັກ ເປັນອານາຈັກນິລັນ. ຖ້າເຮົາເບິ່ງ ຢາກເບິ່ງ ໃຫ້ເຮົາໄປເບິ່ງຢູ່ໃນດານີເອນ, ຂ້ານ້ອຍບໍ່ມີເວລາຊິເອົາຂໍ້ພະຄຳພີມາໃສ່. ດານີເອນບົດທີ 7 ຂໍ້ທີ 13 ຫາ 14 ເຮົາເບິ່ງໄດ້, ອ່ານໄດ້, ເຂົ້າໃຈ, ເຮົາຈະເຂົ້າໃຈ. ການສະເດັດຂຶ້ນສະຫວັນຂອງພະເຢຊູ ແມ່ນການຂຶ້ນຄອງບັນລັງຂອງພະອົງ ໃນຖານະເປັນກະສັດ ຫຼືເວົ້າຢ່າງໜຶ່ງກໍເປັນປະໂລຫິດໃຫຍ່ຂອງເຮົາ. ດຽວນີ້ພະອົງຢູ່ໃສ? ພະອົງນັ່ງປະທັບທີ່ເບື້ອງຂວາຂອງພະເຈົ້າ. ແລະ ການປົກຄອງຂອງພະອົງໄດ້ເລີ່ມຂຶ້ນມາແລ້ວ ຈົນເຖິງປັດຈຸບັນນີ້, ແຕ່ພະອົງຂຶ້ນໄປ. ພະອົງທຳໜ້າທີ່ອັນໃດໃຫ້ກັບພວກເຮົາ? ພະອົງເປັນຜູ້ໄກ່ເກ່ຍ, ພະອົງເປັນປະໂລຫິດໃຫຍ່ຂອງພວກເຮົາ. ເມື່ອເວົ້າເຖິງປະໂລຫິດ, ເຮົາຈະຕ້ອງເຂົ້າໃຈຢ່າງນີ້ພີ່ນ້ອງ. ໃນຊົນຊາດອິດສະຣາເອນທີ່ເຮົາເບິ່ງໃນພະຄຳພີພາກພັນທະສັນຍາເດີມ, ເຂົາເຈົ້າມີວັນທີ່ຈະໄຖ່ໂທດ, ຊຳລະລ້າງບາບຂອງເຂົາ. ແລະ ໃນການເຮັດເຫຼົ່ານີ້, ເຂົາຈະປະຕິເສດຈາກອັນນັ້ນນາ, ບໍ່ມີປະໂລຫິດບໍ່ໄດ້. ເຂົາຈະຕ້ອງມີປະໂລຫິດ. ປະໂລຫິດຜູ້ນີ້ເຮັດຫຍັງ? ປະໂລຫິດຜູ້ນີ້ຈະເອົາເຄື່ອງເຜົາບູຊາເຂົ້າໄປໃນບ່ອນທີ່ສັກສິດ, ບ່ອນບໍລິສຸດ, ດ້ວຍເລືອດຂອງສັດບໍລິສຸດ, ເອົາເຂົ້າໄປຊຳລະລ້າງຢູ່ໃນບ່ອນທີ່ນັ້ນ, ແລ້ວນຳອອກມາ, ຫຼັງຈາກນັ້ນກໍມາສີດໃສ່ປະຊາຊົນ, ຊຳລະລ້າງປະຊາຊົນ. ສະນັ້ນ ຮູບພາບຕົວນັ້ນມັນເປັນຕົວແທນ, ເປັນຮູບພາບທີ່ເຍືອງເງົາເຫັນເຖິງສະພາບຂອງພະເຢຊູຄຣິດ. ຖ້າພວກເຮົາຫາກຫຼັບຕາ ແລະ ມອງເບິ່ງການຊຳລະລ້າງຂອງສະໄໝເກົ່າ, ສະໄໝຂອງພະຄຳພີເດີມນັ້ນ, ເຮົາຈະເຫັນການທີ່ພະເຢຊູຄຣິດ, ຮູບພາບຂອງພະເຢຊູຄຣິດໄດ້ເຮັດ. ພະເຢຊູຄຣິດໄດ້ສະເດັດຂຶ້ນສູ່ສະຫວັນໃນຖານະເປັນປະໂລຫິດໃຫຍ່ຂອງພວກເຮົາ, ໂດຍເຂົ້າໄປໃນຫໍເຕັນທີ່ບໍ່ໄດ້ສ້າງດ້ວຍມືມະນຸດ. ປະໂລຫິດເຂົ້າໄປຊຳລະລ້າງ, ເຂົ້າໄປຫ້ອງບໍລິສຸດຂອງພະເຈົ້ານັ້ນ, ປະໂລຫິດເຫຼົ່ານັ້ນເຂົ້າໄປໃນຫໍເຕັນທີ່ມະນຸດສ້າງຂຶ້ນ, ທີ່ພະເຈົ້າບອກ, ສ້າງຮູບແບບຈຳລອງ, ບອກໃຫ້ມະນຸດ, ບອກໃຫ້ໂມເຊເປັນຜູ້ນຳພາສ້າງ ຕາມຄຳບອກຂອງພະເຈົ້າທຸກປະການ. ແຕ່ວ່າໃນຫໍເຕັນທີ່ພະເຢຊູຄຣິດເຂົ້າໄປນັ້ນ ເປັນຫໍຂອງທີ່ພະເຈົ້າ ໂດຍບໍ່ແມ່ນມືມະນຸດສ້າງ. ແລະ ພະອົງເຮັດຫຍັງ? ພະອົງບໍ່ໄດ້ນຳເອົາເລືອດສັດ, ແຕ່ພະອົງນຳເອົາເລືອດຂອງພະອົງເອງເຂົ້າໄປທີ່ນັ້ນ ແລະ ຊຳລະພວກເຮົາ. ຖ້າພວກເຮົາຢາກຈະເບິ່ງກ່ຽວກັບເລື່ອງປະໂລຫິດນີ້, ໃຫ້ພວກເຮົາເບິ່ງຢູ່ໃນໜັງສືເຮັບເຣີ ບົດທີ 9 ຂໍ້ທີ 11 ຫາ 14 ຈະໄດ້ເວົ້າເຖິງເລື່ອງການເປັນປະໂລຫິດຂອງ ພະເຢຊູຄຣິດ ເພາະວ່າເຮົາບໍ່ສາມາດທີ່ຈະເອົາມາອະທິບາຍໃນເວລານີ້. ຖ້າເອົາມາເຂົ້າກັນ ມັນຈະເຮັດໃຫ້ເວລາທີ່ຍາວເກີນໄປ ມັນບໍ່ສາມາດທີ່ເຮົາຈະຈົບບົດຮຽນໄດ້ເນາະ. ພະອົງເຮັດຫຍັງ? ອີກອັນໜຶ່ງ ໜ້າທີ່ຂອງພະອົງຄືການເຊື່ອມຕໍ່. ເຊື່ອມຕໍ່ອັນໃດ? ເຊື່ອມຕໍ່ພວກເຮົາກັບພະເຈົ້າ. ພະເຢຊູຄຣິດເປັນຄົນກາງ. ການສະເດັດຂຶ້ນສູ່ສະຫວັນຂອງພະເຢຊູຄຣິດນັ້ນ ເຮັດໃຫ້ຜູ້ເຊື່ອທຸກໆຄົນສາມາດເຂົ້າພົບພະເຈົ້າໄດ້. ເຂົາສາມາດເວົ້າລົມກັບພະເຈົ້າໄດ້. ຖ້າຫາກວ່າພະເຢຊູຄຣິດຍັງຢູ່ໃນໂລກນີ້, ເຮົາຢາກເວົ້າກັບພະເຢຊູຄຣິດ ເຮົາຈະເຮັດຈັ່ງໃດ? ເຮົາຈະຕ້ອງໄດ້ໄປທີ່ອັນນ່າ ອິດສະຣາແອນພຸ້ນເດເນາະ, ໄປພຸ້ນແຫຼະເນາະ ເພື່ອເຮົາຈະພົບກັບພະເຢຊູຄຣິດ ຈະໄດ້ເວົ້າກັບເພິ່ນ. ແຕ່ວ່າເມື່ອພະເຢຊູຄຣິດໄດ້ຟື້ນຄືນພະຊົນ ສະເດັດຂຶ້ນສູ່ສະຫວັນແລ້ວ, ເຮົາບໍ່ໄດ້ຈຳເປັນທີ່ໄປທີ່ນັ້ນ, ແຕ່ພວກເຮົາສາມາດອະທິຖານເວົ້າລົມກັບພະເຈົ້າໄດ້ທຸກຫົນທຸກແຫ່ງ, ໄດ້ທຸກເວລາ, ໄດ້ທຸກຍາມ ໂດຍຄຳອະທິຖານຂອງເຮົາຜ່ານພະວິນຍານບໍລິສຸດຂອງພະເຈົ້າ, ຜ່ານພະວິນຍານບໍລິສຸດຂອງພະເຈົ້າ. ການສະເດັດຂຶ້ນສູ່ສະຫວັນຂອງພະເຢຊູຄຣິດເຮັດໃຫ້ພວກອັກຄະສາວົກຕົກຕະລຶງແນ່ນອນ. ສະນັ້ນ ໃນເວລານີ້ ໃນການລໍຄອຍຂອງເຂົາເຈົ້າ ແລະ ອັກຄະສາວົກໄດ້ 11 ຄົນຫັ້ນ, ໃນການລໍຄອຍຂອງພວກອັກຄະສາວົກ 11 ຄົນນັ້ນ ເຂົາເຮັດສິ່ງທີ່ດີໆ ທີ່ເຮັດໃຫ້ພວກເຮົາໄດ້ເຫັນ. ເຂົາເຈົ້າບໍ່ໄດ້ເສຍເວລາໄປໂດຍປະໂຫຍດ ໂດຍການຈົ່ມວ່າ ໂອ້ ເມື່ອໃດພະເຢຊູຄຣິດຈະກັບມາ ຫຼື ເຂົາສ້າງຄວາມກັງວົນໃຈແນວນັ້ນ. ແຕ່ເຂົາເຮັດຫຍັງ? ແທນທີ່ຈະເປັນແນວນັ້ນ, ເຂົາເຮັດຫຍັງໃນການລໍຖ້າຂອງເຂົາ? ເຂົາເຕັມໄປດ້ວຍການໄຫວ້ວອນ, ການໄຫວ້ວອນ, ການຊຸມນຸມ ແລະ ການສັນລະເສີນຢ່າງຕໍ່ເນື່ອງ. ເຮົາເຫັນຢູ່ໃນລູກາບົດທີ 24 ຂໍ້ທີ 52 ຫາ 53 ແລ້ວວ່າ, ສ່ວນເຂົາເມື່ອຂາບລົງນະມັດສະການພະອົງແລ້ວ, ເຂົາກໍກັບໄປຍັງກຸງເຢຣູຊາເລັມດ້ວຍຄວາມຍິນດີຫຼາຍ ແລະ ທຸກວັນເຂົາທັງຫຼາຍຢູ່ໃນບໍລິເວນພະວິຫານ ສັນລະເສີນໂມທະນາຂອບພະຄຸນພະເຈົ້າ. ໃນການລໍຖ້າສິ່ງໃດສິ່ງໜຶ່ງຈາກພະເຈົ້າ, ເຮົາເຫັນສິ່ງນີ້ທີ່ເຫຼົ່າອັກຄະສາວົກໄດ້ເຮັດ. ພີ່ນ້ອງ, ພວກເຮົາກໍເຊັ່ນກັນ, ໃນການລໍຖ້າຂອງພວກເຮົາ ທີ່ພວກເຮົາໄດ້ອະທິຖານທູນຂໍຈາກພະເຈົ້າໃນສິ່ງໃດສິ່ງໜຶ່ງ, ໃນສິ່ງທີ່ພວກເຮົາຈະເຮັດນັ້ນຄືຫຍັງ? ຄືການໄຫວ້ວອນ, ການອ້ອນວອນອະທິຖານ, ການໂມທະນາພະຄຸນ ແລະ ຂອບຄຸນພະເຈົ້າ, ຂອບຄຸນພະອົງວ່າພວກເຮົາຈະຕ້ອງໄດ້ຮັບໃນສິ່ງທີ່ເຮົາອະທິຖານ. ເມື່ອເຮົາອະທິຖານ ເຮົາຈະໄດ້ຮັບ. ເຖິງແມ່ນວ່າພວກເຫຼົ່າອັກຄະສາວົກເຂົາ ໃນການລໍຖ້າຂອງເຂົາຫັ້ນ ເຂົາບໍ່ຮູ້ຈັກວ່າດົນປານໃດ, ແຕ່ວ່າພວກເຂົາຍັງຂາບໄຫວ້ນະມັດສະການຢ່າງຕໍ່ເນື່ອງ. ອັນເປັນການນະມັດສະການທີ່ສຳຄັນທີ່ສຸດ. ການອະທິຖານຢ່າງຕໍ່ເນື່ອງ. ເຂົາເຫຼົ່ານີ້ໄດ້ຮ່ວມໃຈກັນໄຫວ້ວອນດ້ວຍຄວາມໝັ້ນໃຈ, ພ້ອມກັບແມ່ຍິງ ແລະ ນາງມາຣິຍາ ມານດາຂອງພະເຢຊູຄຣິດ, ທັງພວກນ້ອງຊາຍຂອງພະອົງ. ເຂົາໄດ້ຮ່ວມຈິດໃຈກັນເຮັດສິ່ງເຫຼົ່ານີ້. ພີ່ນ້ອງທີ່ຮັກ, ການອະທິຖານເປັນການສະແດງອອກໃຫ້ເຫັນເຖິງ ການຍອມຮັບ ການເພິ່ງພາໃນພະເຈົ້າຂອງພວກເຮົາ. ເປັນການສະແດງການໄວ້ວາງໃຈຂອງພວກເຮົາຕໍ່ພະເຈົ້າ. ມັນເປັນການສະແດງຄວາມຕັ້ງໃຈຂອງເຮົາສຳລັບສິ່ງທີ່ພະອົງພະເຈົ້ານັ້ນໄດ້ມີພະປະສົງວ່າ ພະອົງຈະເຮັດໃນເວລາໃດ. ນີ້ ສິ່ງເຫຼົ່ານີ້ນະ ມັນຄວນເປັນນິໄສສຳລັບຜູ້ທີ່ເຊື່ອ. ມັນຄວນເປັນນິໄສສຳລັບຜູ້ທີ່ເຊື່ອ. ແລະ ອີກອັນໜຶ່ງ ສາຍສຳພັນທີ່ແທ້ຈິງກັບພະເຈົ້ານະ ການທີ່ພະເຢຊູຄຣິດເຮັດ. ຜູ້ຕິດຕາມພະເຢຊູໄດ້ລໍຖ້າພ້ອມດ້ວຍການໄຫວ້ວອນ ແລະ ການອະທິຖານ ເປັນປະສົບການຂອງຜູ້ທີ່ເຊື່ອ ໃນການຂະຫຍາຍການສັນລະເສີນ ແລະ ການສ້າງສາຍສຳພັນກັບພະເຈົ້າ. ເມື່ອພວກເຮົາຫັນໄປສູ່ການລໍຖ້າການນະມັດສະການຮ່ວມກັບພະເຈົ້ານັ້ນ ແລະ ເຮົາໄປເຮັດ ໃນການລໍຖ້າຂອງພວກເຮົານັ້ນ ເຮົາມີການນະມັດສະການກັບພະເຈົ້າຮ່ວມກັບຜູ້ອື່ນ ແລະ ຄວາມຫວັງຂອງພວກເຮົາຢູ່ໃນພະເຢຊູຄຣິດ. ພະເຈົ້າຈະເຮັດຫຍັງກັບພວກເຮົາ? ພະເຈົ້າຈະທຳງານຢູ່ໃນຕົວຂອງເຮົາ ໃນຂະນະທີ່ພວກເຮົາ ໃນຂະນະທີ່ພວກເຮົາລໍຖ້ານັ້ນເນາະ ພະເຈົ້າຈະຈັດຕຽມທຸກຢ່າງສຳລັບຄຳຕອບທີ່ເໝາະສົມສຳລັບພວກເຮົາ. ກິດຈະການບົດທີ 2 ຂໍ້ທີ 1 ຫາຂໍ້ທີ 4. ເມື່ອຄົບຮອບວັນເທດສະການເພັນເຕຄອດ, ເຂົາທັງໝົດໄດ້ພ້ອມກັນຢູ່ໃນບ່ອນດຽວ. ໃນທັນໃດນັ້ນເກີດມີສຽງດັງມາຈາກຟ້າ ເໝືອນສຽງລົມພາຍຸກ້າກ້ອງສະໜັ່ນທົ່ວເຮືອນທີ່ເຂົານັ່ງຢູ່ນັ້ນ. ມີລີ້ນເປັນຮູບເໝືອນແປວໄຟໄດ້ປາກົດໃຫ້ເຂົາເຫັນ ແລະ ລີ້ນນັ້ນແຕກກະຈາຍອອກໄປຢູ່ເທິງເຂົາທຸກຄົນຜູ້ລະລີ້ນ. ເຂົາເຫຼົ່ານັ້ນກໍເຕັມໄປດ້ວຍພະວິນຍານບໍລິສຸດ ແລະ ຕັ້ງຕົ້ນປາກພາສາຕ່າງໆ ຕາມທີ່ພະວິນຍານຊົງໂຜດໃຫ້ເຂົາເວົ້ານັ້ນ. ໃນວັນພັກຂອງຊາວຢິວ ທີ່ເອີ້ນວ່າຫາສິບ ໃນພາສາກຣີກວ່າເພັນເຕຄອສ ຖືກ ຖ້າເວົ້າໃນປະຕິທິນນັ້ນແມ່ນ 50 ມື້ຫຼັງຈາກປັສຄາທຸກໆປີ. ວັນເພັນເຕຄອສເປັນເວລາຂອງການນະມັດສະການ. ເປັນງານລ້ຽງ, ງານພົບປະຄອບຄົວ. 10 ມື້ຂອງການລໍຖ້າ, ການອະທິຖານຜ່ານໄປສຳລັບພວກອັກຄະສາວົກຂອງພະເຢຊູຄຣິດ. ຫຼັງຈາກນັ້ນ, ໃນວັນເພັນເຕຄອສ, ການລໍຖ້າຂອງພວກເຂົານັ້ນໄດ້ສິ້ນສຸດລົງ. ການຊຸມນຸມອະທິຖານຂອງເຂົາເຈົ້າໄດ້ຖືກສະຫງັດລົງຢ່າງກະທັນຫັນ ດ້ວຍປະສົບການຂອງການຮູ້ສຶກຢ່າງທີ່ເປັນສັນຍານຂອງພະວິນຍານບໍລິສຸດ ທີ່ເຂົາເຫັນຢູ່ໃນຫັ້ນ ໃນພະຄຳອ່ານທີ່ເຮົາອ່ານມານັ້ນ. ເຂົາເຫັນຫຍັງ? ເຂົາເຫັນສຽງ. ໃນທັນໃດທີ່ເກີດມີສຽງມາຈາກຟ້າ ເໝືອນສຽງລົມພາຍຸກ້າກ້ອງສະໜັ່ນທົ່ວເຮືອນ. ລົມມັນໄດ້ກ່ຽວຂ້ອງກັບພະວິນຍານບໍລິສຸດຂອງພະເຈົ້າ. ໃນພະຄຳພີ ເຮົາເຫັນໃນຫຼາຍຕອນທີ່ເຮົາອ່ານເຫັນເຖິງເລື່ອງການເຄື່ອນຍ້າຍຂອງພະເຈົ້ານັ້ນ, ການເຄື່ອນຍ້າຍຂອງພະເຈົ້ານັ້ນ ເຮົາຈະເຫັນວ່າມີລົມ. ຖ້າເຮົາອ່ານເບິ່ງໃນເພງສັນລະເສີນບົດທີ 33 ຫາ ບົດທີ 33 ຂໍ້ 6 ຫຼືວ່າເອເຊກຽນບົດທີ 1 ຂໍ້ 4 ແລະກະບົດເອເຊກຽນ 37 ເຮົາຈະເຫັນເນາະ ພະອົງເນັ້ນໜັກໃສ່ອຳນາດ. ເຮົາຈະເຫັນວ່າການເຄື່ອນໄຫວຂອງພະເຈົ້ານັ້ນເປັນອຳນາດຂອງພະອົງ, ເປັນເສລີພາບຂອງພະອົງ ແລະ ເປັນອັນໃດອັນໜຶ່ງທີ່ວ່າລ້ຳເລິກ ທີ່ຍິ່ງໃຫຍ່ຂອງພະເຈົ້າ, ຂອງພະເຈົ້າ. ເຮົາຈະເຫັນຢູ່ໃນນັ້ນ. ແລະ ອັນທີສອງທີ່ເຮົາເຫັນຢູ່ໃນຫັ້ນຄື ເພິ່ນເວົ້າສາຍຕາຄືການເຫັນ. ເຂົາເຫັນຮູບພາບ, ມີຮູບພາບເປັນເໝືອນແປວໄຟ ໄດ້ປາກົດໃຫ້ເຂົາເຫັນ ແລະ ລີ້ນໄດ້ແຕກກະຈາຍອອກໄປຢູ່ເທິງເຂົາທຸກຄົນຜູ້ລະລີ້ນ. ໄຟສະແດງຄວາມສະຫວ່າງ, ໄຟທີ່ເຮົາເຫັນນັ້ນເປັນໄຟທີ່ສະແດງໃຫ້ຮູ້ວ່າໄຟນັ້ນໄດ້ແຕກກະຈາຍອອກໄປ ຕໍ່ໄປຢູ່ກັບພວກສິດແຕ່ລະຄົນ, ເປັນສັນຍະລັກວ່າພະວິນຍານຂອງບໍລິສຸດຂອງພະເຈົ້າ, ພະເຈົ້າໄດ້ມອບໃຫ້ແກ່ຜູ້ທີ່ເຊື່ອແຕ່ລະຄົນ. ພະເຈົ້າໄດ້ມອບໃຫ້ແກ່ຜູ້ເຊື່ອແຕ່ລະຄົນ. ເຫັນບໍ່? ສະນັ້ນເຮົາຈຶ່ງເວົ້າເລື້ອຍໆ, ໃນພະຄຳພີກໍບອກໃຫ້ເຮົາຮູ້, ໃນພະພັນທະສັນຍາໃໝ່ບອກວ່າ ພວກເຈົ້າບໍ່ຮູ້ບໍວ່າຮ່າງກາຍຂອງພວກເຈົ້ານັ້ນຄືພະວິຫານ, ຄືເປັນພະວິຫານຂອງພະວິນຍານບໍລິສຸດຂອງພະເຈົ້າ. ສະນັ້ນພີ່ນ້ອງ, ເລື່ອງນີ້ມັນຈຶ່ງບໍ່ເປັນເລື່ອງແປກສຳລັບຄຣິສຕຽນ ທີ່ເຫັນຄຣິສຕຽນບໍ່ມີໂອກາດທີ່ຈະໄດ້ຮັບຄວາມສະຫວ່າງຈາກຄວາມມຶນເມົາ, ແຕ່ໄດ້ຮັບຄວາມສະຫວ່າງຈາກພະວິນຍານບໍລິສຸດຂອງພະເຈົ້າ, ເຮັດໃຫ້ເຂົາດຳເນີນຊີວິດໃນທາງທີ່ຖືກຕ້ອງ. ຂ້ານ້ອຍກໍຂອບຄຸນພະເຈົ້າທີ່ໄດ້ຮູ້ຈັກກັບພະເຈົ້າ, ໄດ້ມີໂອກາດໄດ້ສຳຜັດກັບພະວິນຍານບໍລິສຸດ. ຂ້ານ້ອຍບໍ່ໄດ້ມີໂອກາດ ຫຼືວ່າສຳຜັດກັບວິນຍານຂອງຊາຕານທີ່ຮ້າຍ, ບໍ່ໄດ້ຮັບ, ບໍ່ໄດ້ຮູ້ວ່າ ໂອເຄ ໂວນກາ 100 ດີກຣີ ມີຄວາມສະຫວ່າງແນວໃດໃນຈິດໃຈເມື່ອກິນລົງໄປແລ້ວ. ບໍ່ໄດ້ເຮັດສິ່ງນັ້ນ. ແຕ່ຂ້ານ້ອຍຂອບຄຸນພະເຈົ້າທີ່ໄດ້ຮັບແສງສະຫວ່າງທີ່ມາຈາກພະວິນຍານບໍລິສຸດໃນຈິດໃຈຂອງພວກເຮົາ. ແລະ ສະນັ້ນ ເມື່ອຂ້ານ້ອຍຄິດເຖິງໂຕເອງ, ຂ້ານ້ອຍຈຶ່ງຄິດເຖິງວ່າການຮັກສາພະວິຫານຂອງພະເຈົ້າ, ຈຶ່ງບໍ່ກ້າທີ່ຈະລ່ວງເກີນສິ່ງທີ່ພະເຈົ້າຕ້ອງການ, ເພາະວ່າຢ້ານຫຍັງ? ຢ້ານພະອົງ, ຢ້ານພະເຈົ້າຈະທຳລາຍຜູ້ທີ່ລ່ວງເກີນ ລ່ວງລະເມີດ. ເຫັນບໍ່? ແລະ ອັນທີສາມ ເພິ່ນເວົ້າຫຍັງ? ສຽງປາກ, ເພິ່ນວ່າປາກ. ສິ່ງທີ່ຕິດຕາມມາເປັນຫຼັກຖານທີ່ມະຫັດສະຈັນຂອງພະວິນຍານທີ່ເຂົ້າມາມີສ່ວນໃນຊີວິດຂອງເຂົາຫັ້ນ. ໃນທັນໃດ ພວກເຂົາສາມາດເວົ້າພາສາທີ່ເຂົາບໍ່ໄດ້ເຄີຍຮຽນຮູ້ມາກ່ອນ, ເວົ້າພາສາແປກໆ ດ້ວຍການທຳງານຂອງພະວິນຍານບໍລິສຸດ. ພະເຈົ້າເຮັດໃຫ້ປະຊາຊົນຂອງພະອົງເປັນພະວິຫານ ແລະ ເປັນຂົວສະພານ ເພື່ອເຕົ້າໂຮມປະຊາຊົນໃໝ່ຂອງພະອົງ ຈາກບັນດາປະຊາຊາດຕ່າງໆ. ລູກາໄດ້ອະທິບາຍວ່າ ປາກົດການມະຫັດສະຈັນແກ່ພວກເຮົາວ່າ ເຂົາເຫຼົ່ານັ້ນກໍເຕັມໄປດ້ວຍພະວິນຍານບໍລິສຸດ. ໃນຍຸກສະໄໝໃໝ່ ໄດ້ເຮັດພວກເຮົາເຫັນວ່າ ປະຫວັດຕິສາດແຫ່ງການໄຖ່ ພະເຈົ້າໄດ້ມອບພະວິນຍານບໍລິສຸດໃຫ້ແກ່ຜູ້ທີ່ເຊື່ອທຸກຄົນ. ເຮົາເຫັນເມື່ອປາໂລຫິດນຳອອກໄປ, ນຳເລືອດເຂົ້າໄປໃນທີ່ສັກສິດຂອງພະເຈົ້ານັ້ນ ໄດ້ນຳອອກມາຊຳລະລ້າງ. ແຕ່ເວລານັ້ນເຂົາບໍ່ໄດ້ຮັບພະວິນຍານບໍລິສຸດ, ເຂົາໄດ້ຮັບຄວາມຊຳລະລ້າງ. ແຕ່ໃນເວລາທີ່ພະເຢຊູຄຣິດເຮັດນັ້ນ, ພະເຢຊູຄຣິດໄດ້ຊຳລະລ້າງ ແລະ ມອບພະວິນຍານບໍລິສຸດໃຫ້ກັບພວກເຮົາທີ່ເປັນຜູ້ເຊື່ອທຸກຄົນ. ບໍ່ພຽງແຕ່ວ່າ ຈະແມ່ນຄົນທີ່ຢູ່ໃນເຢຣູຊາເລັມ ຫຼືວ່າໃນວັນເພັນເຕຄອດເທົ່ານັ້ນ, ແຕ່ໃນຍຸກທຸກຍຸກທຸກສະໄໝ ໄດ້ເປັນພະຍານຢ່າງເຂັ້ມແຂງເລື້ອຍມາ ໃນການເຊື່ອຟັງ ຮັບຄວາມລອດຈາກອົງພະເຢຊູຄຣິດ ແລະ ຮັບບັບຕິສະມາເພື່ອເສີມສ້າງສາຍສຳພັນຂອງພວກເຂົາ. ພີ່ນ້ອງທີ່ຮັກ, ບາງຄັ້ງທີ່ພວກເຮົາໄດ້ເວົ້າເຖິງເລື່ອງການເວົ້າພາສາແປກໆ ເຮັດໃຫ້ເຮົາເຂົ້າໃຈຍາກໜ້ອຍໜຶ່ງ, ແຕ່ຢ່າງໃດກໍຕາມ ເຮົາຂອບຄຸນພະເຈົ້າ. ຢູ່ໃນທົ່ວທັງໂລກນີ້ມີຫຼາຍຮ້ອຍພາສາ, ແຕ່ພະເຈົ້າສາມາດເຮັດໃຫ້ພວກເຮົາໄດ້ເຂົ້າໃຈກັນ ແມ່ນບໍ່? ບໍ່ເວົ້າຫຍັງຫຼາຍ ພີ່ນ້ອງ, ໃນພະຄຳພີຫົວນີ້ນະ ມັນເປັນໜ້າອັດສະຈັນທີ່ສຸດ. ຍົກຕົວຢ່າງປະເທດລາວຂອງພວກເຮົາ, ພວກເຮົາມີຊົນເຜົ່າແມ່ນບໍ່? ມີຊົນຊາດຊົນເຜົ່າ ແລະ ໃນຊົນເຜົ່າຕ່າງໆນັ້ນ ເຂົາເຈົ້າມີພະຄຳພີຂອງພະເຈົ້າ ທີ່ເປັນພາສາຂອງເຂົາ ທີ່ອ່ານແລ້ວເຂົາເຂົ້າໃຈເຖິງເລື່ອງພະເຈົ້າ. ເຊັ່ນດຽວກັບພວກເຮົາທີ່ອ່ານພາສາລາວ, ພາສາຂອງພວກເຮົາໃນພາສາລາວໃນເວລານີ້, ເຮົາສາມາດເຂົ້າໃຈໃນປຶ້ມພະຄຳພີທີ່ເປັນພາສາອັງກິດໄດ້. ເຫັນບໍ່? ມັນໜ້າງຶດ ໜ້າອັດສະຈັນໃນການທີ່ພະເຈົ້າ, ແຕ່ເຮົາຄິດໃສ່ໃນການພາສາແປກໆນັ້ນ, ເຮົາຈະເວົ້າເຖິງພາສາທີ່ບໍ່ເຂົ້າໃຈ. ເປົາໂລກໍຍັງໄດ້ບອກວ່າ ຖ້າເຮົາເວົ້າແບບນັ້ນນະ, ເຮົາຈະຕ້ອງມີຄົນແປ ຫຼື ມີຄົນອະທິບາຍໃຫ້ເຂົ້າໃຈ. ຖ້າວ່າເຮົາເວົ້າແບບນັ້ນ, ແບບແປກໆ ບາໆເບີໆໄປຫັ້ນນະ, ບໍ່ເຂົ້າໃຈ, ຢ່າເວົ້າດີກວ່າ, ແຕ່ເວົ້າໃນສິ່ງທີ່ເຂົ້າໃຈ. ແລະ ສະນັ້ນເຮົາຈຶ່ງເຫັນວ່າພາສາທີ່ແຕກຕ່າງໄປນັ້ນ ຍັງມີຈຸດໝາຍອັນດຽວກັນຢູ່ໃນພະຄຳພີ ຄືຄວາມເຂົ້າໃຈກັນ. ພີ່ນ້ອງທີ່ຮັກ, ໃນຫຼາຍຄົນພວກເຮົາໄດ້ລໍຖ້າບາງສິ່ງບາງຢ່າງ. ແລະ ເຮົາ ຖ້າເປັນຄຣິສຕຽນ ເຮົາກໍລໍເຊັ່ນກັນ. ແຕ່ສຳລັບຄົນອື່ນນະ ເຂົາເຈົ້າລໍຢູ່. ເຂົາລໍເພື່ອຫຍັງ? ແລະ ເຂົາຈະລໍອີກໄປດົນປານໃດ? ແຕ່ສຳລັບຄຣິສຕຽນຂອງພວກເຮົາແລ້ວ, ພວກເຮົາລໍອົງພະຜູ້ເປັນເຈົ້າດ້ວຍຄວາມໄວ້ວາງໃຈ, ດ້ວຍຄວາມໝັ້ນໃຈວ່າທຸກສິ່ງທີ່ພະເຈົ້າຈະປະທານໃຫ້ນັ້ນ ມັນຈະເກີດຜົນສຳເລັດ ແລະ ເໝາະ ແລະ ສິ່ງທີ່ພະເຈົ້າເອົາໃຫ້ເຮົານັ້ນບໍ່ຊັກຊ້າ ແລະ ມັນເໝາະສົມຕາມເວລາຂອງພະອົງ, ບໍ່ແມ່ນຕາມເວລາຂອງພວກເຮົາເນາະ. ແຕ່ໜ້າເສຍດາຍ, ຄົນທີ່ບໍ່ຮູ້ຈັກພະເຈົ້າ, ເຂົາບໍ່ຮູ້ຈັກວ່າເຂົາລໍອັນໃດ ແລະ ຈະລໍໄປດົນອີກປານໃດ. ພີ່ນ້ອງທີ່ຮັກ, ສຳລັບພວກເຮົາ, ເຖິງເຮົາຈະລໍຄອຍດົນປານໃດ, ພະເຈົ້າເຮັດຫຍັງກັບພວກເຮົາ? ແຕ່ຄົນທັງຫຼາຍທີ່ລໍຄອຍພະຜູ້ເປັນເຈົ້າ ຈະໄດ້ຮັບການເສີມເຫື່ອແຮງຂຶ້ນ, ເພື່ອພວກເຂົາຈະມີປີກເໝືອນນົກອິນຊີ. ເມື່ອພວກເຂົາແລ່ນຫຼືຍ່າງ, ເຂົາຈະບໍ່ເມື່ອຍ ແລະ ອ່ອນແຮງ. ເຫັນບໍ່ພີ່ນ້ອງ? The New Beginning Laotian Church ລໍຖ້າທີ່ພະເຈົ້າຈະເປີດປະຕູໃຫ້ຄົນທັງຫຼາຍທີ່ຂ້າງນອກທີ່ຍັງບໍ່ຮູ້ຈັກກັບພະອົງນັ້ນ ຈະໄດ້ເຂົ້າມາຮູ້ຈັກກັບພະອົງ ແລະ ພວກເຮົາກໍຕັ້ງໃຈໃສ່ໃນພະວັດຈະນະຂອງພະເຈົ້າ. ໃນການລໍຂອງພວກເຮົາເຮັດຫຍັງ? ເຮົາໃສ່ໃຈໃນການຄົ້ນຄວ້າພະວັດຈະນະຂອງພະເຈົ້າ ເພື່ອວ່າຈະໄດ້ ເມື່ອເຖິງເວລານັ້ນມາເຖິງ, ເຮົາຈະໄດ້ນຳພະວັດຈະນະຂອງພະເຈົ້າອອກໄປດ້ວຍຄວາມແມ່ນຍຳ ແລະ ຊ່ວຍປະຊາຊົນຂອງພະອົງໃຫ້ເຂົ້າໃຈເຖິງວັດຖຸປະສົງອັນແທ້ຈິງຂອງພະເຈົ້າ ທີ່ພະອົງຊົງຕ້ອງການຢາກໃຫ້ ພະປະສົງຂອງພະອົງນັ້ນສຳເລັດເຖິງມະນຸດທຸກຄົນ, ຄືພະອົງຕ້ອງການຢາກປະກາດສະຫງ່າລາສີຂອງພະອົງໃຫ້ກັບໂລກໄດ້ຮູ້ວ່າ ໃນໂລກນີ້ພະເຈົ້າມີຢູ່ຈິງ. ແມ່ນບໍ່ພີ່ນ້ອງ? ພະເຈົ້າມີຢູ່ຈິງ. ສະນັ້ນເຮົາຈຶ່ງບໍ່ຢ້ານ, ເຮົາຈຶ່ງບໍ່ຢ້ານ, ເຮົາຈຶ່ງບໍ່ອິດເມື່ອຍໃນການປະກາດຂ່າວປະເສີດຂອງພະເຈົ້າ. ເອເມນ. ຂອບຄຸນ, ຂໍພະເຈົ້າອວຍພະພອນ. ສາທຸການເຖິງພະບິດາ, ຂອບຄຸນພະອົງເຈົ້າສຳລັບພະວັດຈະນະທີ່ພະອົງໄດ້ຊົງປະທານໃຫ້ໝູ່ຂ້ານ້ອຍໃນວັນນີ້. ກໍຂໍໃຫ້ໝູ່ຂ້ານ້ອຍໄດ້ນຳພະຄຳເຫຼົ່ານີ້ເຂົ້າໄປໃນພິນິດພິຈາລະນາໃນຈິດໃຈຂອງໝູ່ຂ້ານ້ອຍ ເພື່ອວ່າໝູ່ຂ້ານ້ອຍຈະໄດ້ເຮັດທຸກສິ່ງທຸກຢ່າງໂດຍມີສະຕິ ແລະ ລໍຖ້າການຊົງນຳຂອງພະອົງໃຫ້ເປັນຜົນອັນສຳເລັດໃນຊີວິດຂອງໝູ່ຂ້ານ້ອຍ. ພະບິດາເຈົ້າຂ້າ, ໝູ່ຂ້ານ້ອຍຈະບໍ່ອິດເມື່ອຍ ແລະ ໝູ່ຂ້ານ້ອຍຈະບໍ່ໂຮຍແຮງ ເພາະມີພະອົງ, ເພາະຖ້າວ່າຂາດຈາກພະອົງແລ້ວ ໝູ່ຂ້ານ້ອຍບໍ່ສາມາດທີ່ຈະເຮັດສິ່ງໃດໄດ້ ນອກຈາກພະອົງເທົ່ານັ້ນ. ສະນັ້ນໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງ, ຂໍພະອົງຊົງໂປດສະຖິດຢູ່ໃນຈິດໃຈຂອງໝູ່ຂ້ານ້ອຍ. ໂອ້ ພະບິດາເຈົ້າຂ້າ, ໃນວັນນີ້ໝູ່ຂ້ານ້ອຍກໍໄດ້ສິ້ນສຸດຈາກການນະມັດສະການ ແລະ ກໍຈະແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງໄດ້ຊົງສະຖິດຢູ່ນຳໝູ່ຂ້ານ້ອຍ, ບໍ່ວ່າໝູ່ຂ້ານ້ອຍຈະທຳມາຫາກິນອັນໃດໃນອາທິດຕໍ່ໄປ, ກໍຂໍໃຫ້ທຸກສິ່ງຢ່າງທີ່ໝູ່ຂ້ານ້ອຍແຕະຕ້ອງ ແລະ ກໍໃຫ້ແຕະຕ້ອງນັ້ນ ຂໍໃຫ້ເກີດຜົນດີ ແລະ ໃນວັນຂອບພະຄຸນທີ່ຈະມາເຖິງນັ້ນ ກໍຂໍໃຫ້ໝູ່ຂ້ານ້ອຍໄດ້ມີໂອກາດໄດ້ເຕົ້າໂຮມລູກຫຼານຢູ່ທີ່ເຮືອນ ທີ່ບ້ານທີ່ເຮືອນ ແລະ ໄດ້ມີໂອກາດໄດ້ລົມລູກຫຼານ ແລະ ກໍໄດ້ເວົ້າເລື່ອງພະວັດຈະນະຂອງພະອົງ ກ່ຽວກັບເລື່ອງຂອງພະອົງໃຫ້ສູ່ລູກສູ່ຫຼານຟັງ. ສະນັ້ນ ພະບິດາເຈົ້າຂ້າ, ຂໍພະອົງຊົງໂປດປະທານໃຫ້ກັບໝູ່ຂ້ານ້ອຍດ້ວຍເຖີດ ແລະ ກໍຂໍພະອົງຊົງປະທານໃຫ້ກັບໝູ່ຂ້ານ້ອຍໄດ້ມີໂອກາດ ແລະ ເວລາໄດ້ກັບມາອີກໃນອາທິດຕໍ່ໄປ ເພື່ອໝູ່ຂ້ານ້ອຍຈະໄດ້ສັນລະເສີນ ແລະ ຖວາຍພະກຽດແດ່ພະອົງເຈົ້າ. ອະທິຖານຕໍ່ພະອົງດ້ວຍຄວາມເຊື່ອ ໂດຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າເນາະ. ແມ່ນ. ໂອ້ ລົງກາງຄັນເລີຍ. ເຮີ້ຍ ຍັງຖືກນັອກດາວ.